ຄິດວ່າຜູ້ສາວມາແຕ່ໃສ ເບິ່ງດູ. ໂທ້ ທຸກຄົນ ວຸ່ນວາຍຄັກຂະໜາດ ວຸ່ນວາຍແທ້ວ່າ. ເຂົາເຈົ້າສັ່ງນະທຸກຄົນ ເຂົາເຈົ້າສັ່ງປີ້ງຈັກໄມ້? 20 ໄມ້. ພໍດີສັ່ງປີ້ງມາ 100,000 ນະທຸກຄົນເນາະ 20 ໄມ້. ພິລຶກບໍ່ກິງເນາະ? ເອີ 10 ລ້ານ 10 ລ້ານເຫລອ? ເອົ້າ ອັນນີ້ 2.6 ລ້ານ ອັນນີ້ 7 ລ້ານລະນີ້. ຄົນສະບາຍດີຕອນສວຍເນາະ ສວຍມື້ນີ້ນີ້ກະມີໜ້າທີ່ຂົນຜັກມາໃຫ້ເນາະ. ມື້ນີ້ຮູ້ສຶກວ່າຄົນມາຫຼາຍເນາະ ເຈົ້າສາວມາຍົນລະຄອນເຕັມເລີຍມື້ນີ້ ມື້ສວນງົວ. ຄົນຫຼາຍແທ້ຫຼາຍວະ ປ່ຽນໜ້າປ່ຽນຕາກັນເຂົ້າມາ ເພື່ອຫາທາງອອກຢູ່ດຽວນີ້ ຫາທາງອອກຈາກຄວາມຮັກບໍ່ໄດ້. ມື້ນີ້ຄົນເຕັມທຸກຄົນເນາະ ມາຖ່າຍບັນຍາກາດໃຫ້ທຸກຄົນເບິ່ງນຳກັນ. ນີ້ຄົນກໍເຂົ້າຮ້ານປະຈຳເລີຍເນາະ ເຂົ້າອອກ ເຂົ້າອອກເລີຍ. ວ່າຈະໄດ້ ນ້ຳຍັງບໍ່ທັນອອກມາ ນ້ຳຕຸກນ້ອຍບໍ່ມີເຫລອຢູ່ນີ້? ຟ້າວເອົາຜັກມາກ່ອນ ຟ້າວເອົາຕຸກນ້ອຍມາ ເອີ ຟ້າວອັນນີ້ລະຈຶ່ງກັບໄປເອົານ້ຳອີກທີເດ້. ຟ້າວເອົາຜັກມາຫ້ອຍກ່ອນ. ເອີ ດຽວຊິອອກໄປອີກ. ເປັນຈັ່ງໃດ? ດົນໃສ່ຂ້ອຍ ຕອນໂທຫາຂ້ອຍ ຂ້ອຍກໍບອກແມ່ຈັນໄປເກັບຜັກເລີຍ. ຂ້ອຍກໍອາບນ້ຳໃຫ້ອໍໂຕ້ຢູ່. ເອົ້າ ດຽວຂ້ອຍຊິອອກໄປເອົານ້ຳ ເອົາເງິນມາຊື້ ດຽວຂ້ອຍຊິຊື້ກ່ອນເດີນ້ຳເດີ ໃຈບໍ່? ຊື້ລະອັນນັ້ນຂ້ອຍ ເອົາມີນາ ໂຟເດ້ ໂຟເມື່ອກີ້ເດ້ ໂຟເມື່ອກີ້ເດ້. ປາໂທ້ ໂມເມັນດີໆ. ດຽວອອກໄປຊື້ນ້ຳກ່ອນເດີ. ເອົາຈັກແພັກ? ຊື້ນ້ຳກ່ອນບາດນີ້. ຜູ້ສາວເຕັມມື້ນີ້. ພາລະກິດລົ້ນຫຼາ ອອກໄປຊື້ນ້ຳດື່ມທຸກກາງ ເພາະວ່າຜູ້ສາວເຕັມເນາະ. ດຽວຕ້ອງອອກໄປຊື້ນ້ຳບາດໜຶ່ງ. ຊ່ວງຊິໄດ້ຂາຍດີ ບໍ່ໄດ້ຂາຍດີກໍວັດກັນຕອນນີ້ແຫຼະ. ແຂກເຂົ້າເຕັມຮ້ານທຸກຄົນມື້ນີ້ ຄົນມັນຫຼາຍເນາະ. ຂໍຊອກບ່ອນກິນເຂົ້າ. ແມ່ຕິກກໍມາຊ່ວຍມື້ນີ້. ອອກໄປຊື້ນ້ຳ ແລ້ວກໍຫາວິທີຫາມເຂົ້າມາໃນ ຫຼາຍເຕີບ ຫ້າແພັກ. ອັນນີ້ຂາຍໂລເທົ່າໃດ? 35. ຂາຍເປັນມັດນຳຫວານີ້? 50,000 ເອົາເປັນໂລຫຼາຍໆ ລອງສັ່ງເບິ່ງ. ປິ່ນ ເອົາໂລໜຶ່ງ ເອົາໂລໜຶ່ງ ໂລໜຶ່ງ ສີ່ມັດ ວ່າ. ຄິດວ່າຜູ້ສາວມາແຕ່ໃສ ເບິ່ງດູ. ອ້າວ ນີ້ກໍແມ່ນບ້ານເຮົາຕົວນີ້. ໂອ້ ຕາຍ ຕາຍ ຄິດວ່າຜູ້ສາວງົງມາແຕ່ໃສ. ເດ້ ມີຜູ້ບ່າວມາຂໍເບີພ້ອມ. ເອີ ເສັດບາດນີ້. ຖ່າຍຮູບຢູ່ ແບບວ່າສາວໆ ຂໍເບີໄດ້ບໍ່? ມີແຟນແລ້ວຫວາ ເພິ່ນວ່າເດ້. ເອີ ຍັງບໍ່ມີອີກຕົວະ. ມີຫວັງເອົາເລີຍ. ຮະ ເຊົ່າຫຼືຂອງໝູ່? ຮະ? ແມ່ນເຫລອ? ໂທ້ ລັກໄປເປັນສາວມົ້ງ. ຖ່າຍຮູບດູບາດໜຶ່ງ. ລັກໄປເປັນສາວມົ້ງບາດນີ້. ຮະ? ຕົວໃດ? ຕົວນັ້ນພຸ້ນ. ດຽວຊິຫຍັບໂຕະແດດຕົວນັ້ນເຂົ້າໃນກ່ອນ ມັນຈຶ່ງຮົ່ມ. ຫຍັບໂຕະນີ້ເຂົ້າໃນ ຄືຂະຫຍາຍອອກມາລະ ເຈົ້າກະຢາກຢູ່ຮົ່ມຫັ້ນນະເນາະທຸກຄົນເນາະ. ຮ້ານເຮົາມັນຢາກແດດ ຊິໄດ້ຈັດການໃໝ່ ຊິຜ້າບັດລື່ນອອກມາຄືເຂົາເຈົ້ານີ້ ຍື່ນອອກມາອີກ. ມັນແດດລະມັນຮ້ອນລະ ໂອ້ຍ ໃຜຢາກນັ່ງເນາະ. ແຕ່ກະໂອເຄເດ້ ຜົນຕອບຮັບດີຢູ່ມື້ນີ້. ແຕ່ຮ້ານເຂົາເຈົ້າຮົ່ມກວ່າເລີຍ ແບບວ່າມີໂຕະຫຼາຍກວ່າ ກະເລີຍແບບຄົນເຂົ້າດີຕອນນີ້. ທຸກຄົນ ວຸ່ນວາຍຄັກຂະໜາດ ວຸ່ນວາຍແທ້ວ່າ. ຄົນເຂົ້າຮ້ານຕໍ່ເນື່ອງເນາະທຸກຄົນເນາະ. ກະມື້ນີ້ນີ້ຄືຊິຍິ້ມໄດ້ຢູ່ມື້ນີ້ນີ້ເນາະ. ແຕ່ລະມື້ນີ້ໜ້າບູດອິມຊິມຢູ່ ເປັນເດິກເປັນດື່ນເນາະ. ມື້ນີ້ໜ້າຈະໂອເຄຢູ່. ເບິ່ງເຂົາເຈົ້າຂັບທຸກຄົນ ດຽວຊິໃຫ້ມາຟັງມາເບິ່ງ ເພາະວ່າມີຫຼາຍຄົນມາຟັງຂັບເດ້. ມັນຈະເປັນຄົນດັງຂອງເພິ່ນບໍ່ ໂຕຍກະບໍ່ຮູ້ຄືກັນ ແຕ່ໂຕຍບໍ່ຮູ້ຈັກເນາະ. ແຕ່ວ່າຊິມາຖ່າຍໃຫ້ທຸກຄົນເບິ່ງເນາະ. ເຫັນບໍ່ ມີກ້ອງຫຼາຍເລີຍ. ເພິ່ນອາດຈະເປັນຄົນດັງບໍ່ ໃຜຮູ້ຈັກນີ້ທຸກຄົນ ໃຜຮູ້ຈັກບອກແດ່ເດີ. ຜູ້ສາວຄົນມົ້ງ ມາເບິ່ງເນາະ. ຜູ້ໃດແບບວ່າຢາກມີຄູ່ກະມາ ສາມາດໂຍນໝາກຄອນໄດ້ເນາະ. ໂຍນໝາກຄອນແລ້ວກະລົມມັນໄປນຳບໍ່? ບໍ່ຂີ້ຄຸຍ ຄົນສາວມົ້ງບໍ່ຂີ້ຄຸຍ. ອັນນີ້ກະເລີ່ມກາງລະ ມື້ນີ້ນີ້ຊິມີເຂດລຳວົງເນາະ. ລຳວົງເພິ່ນຊິເຮັດຢູ່ນີ້ເນາະມື້ນີ້. ບັນເຈີດແນ່ນອນມື້ນີ້ ຄົນຫຼາຍແນ່ນອນ. ເຮົາກະຢູ່ໜ້າລຳວົງເລີຍ ຮ້ານເຮົາ. ລອງເບິ່ງວ່າຊິໄດ້ຜົນພອຍໄດ້ນຳເຂົາບໍ່. ນີ້ ມື້ນີ້ນີ້ພິລຶກພິໂລຂະໜາດ ມື້ນີ້ຄືຄົນແບບ ຄົນມາກິນຫຼາຍຈົນບໍ່ມີເວລານະທຸກຄົນເນາະ. ສົມເຂົາຈະວ່າອີ່ຫຼີເນາະ ມື້ເຊົ້າຂ້ອຍບໍ່ໄດ້ຕັ້ງຄວາມຫວັງເດ້ ມື້ວານນີ້ຂ້ອຍຕັ້ງຄວາມຫວັງຫຼາຍ. ເຂົາເຈົ້າກະເວົ້າເດ້ 11 ໂມງຫາ 3 ໂມງ ເຂົາກະວ່າ ເຂົາວ່າເມືອກິນຈຽງ ຂ້ອຍວ່າ ໂອ້ ເບິ່ງເຂົາເຈົ້າໄປຮ້ານອື່ນ ຂ້ອຍບໍ່ຕັ້ງຄວາມຫວັງເລີຍ. ແລ້ວວັນນີ້ຄົນໄປຮ້ານອື່ນ ໂອ້ ກັບມີນາກັບປິກ ເດີ ເຂົ້າປຽກເດີ ກິນເຝີເຂົ້າປຽກ ມີເຂົ້າປຸ້ນແດ່ເດີ. ວ່າຜູ້ໃດມາຈັດເຂົ້າປຸ້ນຫ້າຖ້ວຍຫົກຖ້ວຍ ຜູ້ໃດເຂົ້າມາເຂົ້າປຸ້ນຫ້າຖ້ວຍຫົກຖ້ວຍ ປໍ ເຂົ້າປຸ້ນບໍ່ພໍໃສ່. ອັນແມ່ຕິກຫັ້ນ ໂຊກດີແຕ່ແມ່ສາວຄູຕິກມາຊ່ວຍ. ແມ່ສາວຄູຕິກກະແມ່ຊິໄປຊື້ເອງ ອັນນັ້ນກະແມ່ເຮັດເອງ ແມ່ເອງ ຢູ່ປານແມ່ຈັນເລີຍ ຄືແມ່ຈັນເປະເລີຍ. ຍັງເຫຼືອກະແຈລາວ ຍັງບໍ່ໄດ້ເອົາໃຫ້ລາວນີ້. ຮະ? ກະແຈລົດລາວຫັ້ນ. ເອີ ຢາກໄປຄົ້ນເອົາກະໄດ້ດອກ ບໍ່ເປັນດອກ ວ່າຊື່. ດຽວໄປອັນນີ້ທຸກຄົນ ດຽວໄປນີ້ລະ ເຮົາຍາດເວລາໄປຊື້ເຄື່ອງເຂົ້າຮ້ານເນາະ ມັນດົນແຮງລະ ເຮົາບໍ່ໄດ້ໄປຊື້. ຂ້ອຍຢ້ານເຂົາປິດເວີຍ ເຈົ້າບໍ່ຢ້ານປິດຫວາ? ຮ້ານອ້າຍຢອງບໍ່ປິດດອກ ຮ້ານອີໃໝ່ປິດແທ້ມື້ນີ້. ສະໄໝຍ່າງມານີ້ເດ້. ຮ້ານອ້າຍຢອງ. ດຽວໄປຊື້ເຄື່ອງກ່ອນທຸກຄົນ ດົນນານແຮງລະບໍ່ໄດ້ຊື້ເຄື່ອງເຂົ້າຮ້ານ. ດຽວໄປຊື້ນ້ຳມັນກ່ອນ. ຊື້ນ້ຳມັນໄປຂາຍ. ໂອ້ ໄກ່ໂຕໜຶ່ງນີ້ເນາະ ເຮັດຂາຍເຂົ້າປຽກຢູ່ງານບຸນນີ້ ຖ້ວຍ 50 ຖ້ວຍ 50 ທຸກຄົນ ເກືອບຖ້ວຍລະ 100 ບາດທຸກຄົນ. ຄັນຖ້າແບບຄ່າເງິນຕ່ຳກວ່າຖ້ວຍລະ 100 ຖ້ວຍລະ 100 ອະທຸກຄົນ ໂອດຂະໜາດທຸກຄົນ. ບ່ອນອື່ນເຂົາຂາຍ 60 70 ໄປທຸກຄົນ ເຂົ້າປຽກນະ. ແຖວຮ້ານອື່ນ ຮ້ານເຮົາຍັງ 50 ພັນ ຕຳຄົກລະແສນ ຄົກລະແສນເລີຍ. ເອົາອັນນີ້ກ່ອນ. ຊື້ເຄື່ອງເຂົ້າຮ້ານທຸກຄົນເນາະ ຕອນນີ້ກະເຕັມລະ ເຕັມເອຍະເລີຍ. ຖ້າອັນນ່າ ອູຄຳໄປຈັດເຄື່ອງເຂົ້າຮ້ານ ໂຕຍກະນັ່ງຖ້າ ມີແຕ່ຖ້າເອົາເຄື່ອງຈັດໃສ່ຈັດໃສ່ ແລ້ວກະຈັ່ງວ່ານະທຸກຄົນເນາະ. ຕອນນີ້ເຄື່ອງຢູ່ຮ້ານໝົດແທ້ໝົດວ່າທຸກຄົນເນາະ ໝົດຈົນຊິບໍ່ເຫຼືອເຄື່ອງຂາຍລະຕອນນີ້ນີ້ເນາະ. ກະເລີຍວ່າພາກັນມາຊື້ເຄື່ອງກ່ອນ ໃຫ້ເຂົາເຈົ້າເຝົ້າຮ້ານຖ້າເນາະ. ມັນເລີ່ມ ແຂກເລີ່ມວ່າງລະ. ເຄື່ອງຮ້ານເບິດແທ້ເບິດວ່າ. ໃດກໍໄດ້ຊື້ໄປ. ໂອ້ ເບິ່ງແມ່ທຸກຄົນເດ້ ບໍ່ເຫຼືອເລີຍເນາະ. ອັນໃດເບິດ ອັນໃດກໍເບິດ ອັນໃດກໍເບິດ. ຄາແຕ່ໂຕຍໄປຊຽງມີກັບໄປງານບຸນນະນີ້ ຈົນຊິບໍ່ເຫຼືອຂາຍເລີຍເນາະ. ຕອນນີ້ນີ້ກໍເອົາໄປແລ້ວກໍໄປກະແຈກກະຈາຍເຄື່ອງໃສ່ຮ້ານເນາະ ເພາະວ່າມັນມືດແຮງ ມັນຊິບໍ່ເຫຼືອເນາະ. ຊື້ເຄື່ອງສົ່ງເນາະ. ມາອີກເທື່ອໜຶ່ງຈົນຄ່ຳທຸກຄົນເດ້. ເບິ່ງ ໄປເອົາເຄື່ອງມາອີກ. ເປັນຈັ່ງໃດ? ຄົນເຂົ້າຮ້ານຫຼາຍບໍ່? ເຂົ້າຢູ່ ເຂົ້າເລື້ອຍໆແມ່ນບໍ່? ເບິ່ງ ມື້ນີ້ຊິບໍ່ໄດ້ຍິ້ມເປີ້ຍເຫາະມື້ນີ້? ຍິ້ມອອກຢູ່ຫວາ? ຕານເດ້ຊະ? ອ້າວ ກໍໄດ້ຢູ່ພຸ້ນ. ພຸ້ນໃສ? ເມື່ອຍເດ ເບິ່ງດູເງິນໃນບັນຊີເຮົາເດີ. ມື້ເຊົ້ານີ້ມີຢູ່ ໄດ້ເບິ່ງ ຢູ່ໃສ? ມື້ເຊົ້ານີ້ມີຢູ່ 4 ລ້ານ 4 ລ້ານ 6. ໂອເຄ ໄດ້ເງິນອອກໃບ 50 ພັນ ເມື່ອກີ້ໄປໃສລະວະ? ມື້ນີ້ມາເປີດຮ້ານຕອນກາງຄືນນະທຸກຄົນເນາະ ແຕ່ວ່າສຽງເສບນີ້ສົມຄວນຢູ່ ແຕ່ວ່າມື້ນີ້ນີ້ ໂອ້ຍ ຢ້ານຢູ່ເດ້ ຢ້ານແບບໄດ້ກັບເດິກອີກ ເພາະວ່າຈົນໄດ້ຖ້າດົນຕີເຂົາເຈົ້າປິດແລ້ວ ຈຶ່ງຊິໄດ້ເອົານ້ຳເຂົ້າມານະທຸກຄົນ. ໜ້າຈະປະມານ 12 ໂມງເຄິ່ງພຸ້ນແຫຼະ ຈຶ່ງຊິສາມາດຂົນນ້ຳເຂົ້າມາໃນຮ້ານໄດ້ເນາະ. ຕອນນີ້ນີ້ກໍມີແຂກເຂົ້າມາເລື້ອຍໆນະທຸກຄົນ ກໍໂອເຄຢູ່ເດ້ມື້ນີ້ນີ້ ນັບເງິນໜ້າຈະໄດ້ຍິ້ມໄດ້ຢູ່ມື້ນີ້ນີ້ ໜ້າຈະໂອເຄຢູ່ມື້ນີ້ ແຕ່ວ່າຖ້າເບິ່ງແຫຼະທຸກຄົນ. ດົນຕີກໍກຳລັງເປີດແລ້ວທຸກຄົນ ມື້ນີ້ປະມານ 6 ຊິເຂົ້າ 7 ໂມງ ເຂົາເຈົ້າເລີ່ມມາລະ. ແຕ່ວ່າເຂົາເຈົ້າເຮັດອັນນີ້ທຸກປີວ່າຕານ ແມ່ນວ່າຕັ້ງຊ້ອນໆໃຜມາລະແຈກໃຫຍ່ເອົາຊິວ່າ ຕັ້ງກໍຄືບໍ່ໃຫຍ່ຊິໂຕະ ຄົນບໍ່ຫຼາຍນະ ເຂົາເບິ່ງຄືຄົນ ມີຄົນບໍ່ມີຄົນກໍຕ້ອງແຈກໃຫຍ່ຕັ້ງວ່າ ຄະແນນຄົນຫຼາຍ ອັນນີ້ລະວ່າຕັ້ງຊ້ອນກັນໄວ້ຢູ່ ມັນກະຄົນກະບໍ່ກ້າເຂົ້າເນາະ. ເວົ້າຫຍັງກະບໍ່ຄ່ອຍເຂົ້າໃຈເລີຍທຸກຄົນ ເພາະວ່າສຽງເພງມັນດັງເນາະມື້ນີ້. ຍັງບໍ່ໄດ້ກິນເຂົ້າແລງເທື່ອນີ້ ກະບໍ່ຮູ້ຄືກັນວ່າຊິກິນຫຍັງ. ໜ້າຈະບໍ່ລອດກັບເຝີລະມື້ນີ້. ສັ່ງນະທຸກຄົນ ເຂົາເຈົ້າສັ່ງປີ້ງຈັກໄມ້? 20 20 ໄມ້. ເອົາໄປໃສ່ໄປສົ່ງເຂົາເຈົ້າ. ພໍດີສັ່ງປີ້ງມາ 100,000 ນະທຸກຄົນເນາະ 20 ໄມ້ເນາະ ກະເລີຍແບບອັນນ່າ ມາອຸ່ນມັນເພີ່ມ. 235,000 235,000 ເຂົ້າປຸ້ນສາມຖົງ ເຂົາສັ່ງສີ່ ແຕ່ວ່າມັນໄດ້ສາມ ໝົດ ໝົດບໍ່? ຄືວ່າເຂົາເຈົ້າເອົາເຝີເຂົ້າປຽກແທນ. ເຂົາຈະ ລູກເອື້ອຍແກ່ນນະ ລູກຄ້າປະຈຳຢູ່ເຂົ້າປຸ້ນນະ. ຊິບໍ່ເສຍລູກຄ້າມື້ນີ້. ໂອ້ ທາງນີ້ເຂົາເຈົ້າອັນນ່າ ປິ່ນເປັດປິ່ນໄກ່ອີກທຸກຄົນເພີ່ມ. ເຫັນເຂົາເຈົ້າບໍ່ປິ່ນດົນແລ້ວເດ້ ເບິ່ງອັນນັ້ນຈົນວ່າແຫ້ງໝົດ ຈົນບໍ່ຢາກກິນເນາະ. ເຂົາເຈົ້າເຮັດໃໝ່ແລ້ວຕອນນີ້ນີ້ ແຕ່ວ່າກະໜ້າຈະໄດ້ຜົນພອຍໄດ້ຈາກວົງດົນຕີນີ້ຢູ່ຕອນນີ້. ກາງຄືນເນາະ ອາດຈະໄດ້ປຽບຢູ່ຄັບ ກາງຄືນເຮົາອາດຈະໄດ້ປຽບນຳວົງດົນຕີ. ເຂົາກໍເລີ່ມເຂົ້າວົງດົນຕີ. ຕອນສວຍເຮົາບໍ່ໄດ້ປຽບ ຍ້ອນວ່າທາງນັ້ນເປັນບ່ອນຊົນງົວ ຝັ່ງນັ້ນເປັນບ່ອນຊົນງົວ ລະຮ້ານເຂົາເຈົ້າໄດ້ປຽບກວ່າເນາະ. ແຕ່ວ່າຕອນກາງຄືນເຮົາອາດຈະໄດ້ປຽບກວ່າ ແຕ່ວ່າຄົນພັດໜ້ອຍບາດນີ້. ແຕ່ຄັນໃຫ້ເລືອກກໍເລືອກ ຂໍເລືອກຕອນສວຍດີກວ່າ ແນ່ເນາະທຸກຄົນເນາະ. ອັນໃດເຮົາກໍມີມາໄວ້ ເພື່ອຊື້ນ້ຳຊື້ຫຍັງກຽມ ເວລາມີແຕ່ຖ້າອັນນ່າ ນ້ຳກ້ອນນະທຸກຄົນ ນ້ຳກ້ອນຍັງບໍ່ໄດ້ເອົາຂຶ້ນມາເທື່ອ. ນ້ຳກ້ອນກັບນ້ຳ ດຽວນີ້ບັນຫານີ້ ຕ້ອງໄດ້ຖ້າວົງດົນຕີເຂົາເຈົ້າແລ້ວພຸ້ນລະ ຈຶ່ງຊິໄດ້ຂົນເຄື່ອງຂົນຂອງເຂົ້າມາເນາະ. ດຽວພາທຸກຄົນໄປເບິ່ງນຳກັນວ່າວົງດົນຕີເຂົາເຈົ້າເປັນຈັ່ງໃດທຸກຄົນມື້ນີ້. ຄົນກໍຍັງມາເລື້ອຍໆຢູ່ເນາະທຸກຄົນເນາະ. ນີ້ເລີ່ມມາລະ ນີ້ ມີຕະພາບ ໂຕກະມາ ໂຕກະມານຳບາດນີ້ ໂຕ ເກີກະມາອີກ. ໂອ້ຍ ໂຕກະມານຳ ດີໃຈແທ້ເດ້ ດີໃຈແທ້ເດ້ ໂຕກະມານຳນະ. ອ້າຍ ມັນມີພະລັງ ດີໃຈຂະໜາດພຸ້ນນະ ດີໃຈຈັ່ງວ່າດີເດີ ດີໃຈໄດ້ມານຳ. ພຸ້ນນະ ອ້າຍຕົງນີ້ຍັງອ້າຍບໍ່ດີເດ້ ຮອດລະໃສ່ລະ ຮອດລະຊິໃສ່ເລີຍລະ. ຜູ້ຄຳໄປສົ່ງປີ້ງເຂົາ ເຂົາສັ່ງປີ້ງຢູ່ທາງໜ້າທາງເຂົ້າ. ພ້ອມດ້ວຍທັງສີ່ພັນລະຍາ ມາຍົກມາຍ້ອນມາຟ້ອນເດ້ເນາະ. ມີຜູ້ຟ້ອນລຳວົງກໍຕ້ອງມີຜູ້ຮ້ອງ ໂດຍສະເພາະນາງນຳພົງ ກິດຕິມະສັກ ອະດີດທ່ານເຈົ້າເມືອງເມືອງລ້ອງຊານເຮົາເດີ ນັ່ງໂຕະນີ້ເລີຍຫວາ? ມອບເປັນທັງສຽງເພງ ພໍດີຫິວເຂົ້າເລີຍ. ແມ່ວ່າເຝີເຂົ້າປຽກນີ້ເບື່ອແຮງລະ ພໍດີຫິວເຂົ້າໄອ້ຫວາ. ນີ້ ສາວຄູນພໍດີເຮັດປີ້ງມາໃຫ້ ແຕ່ວ່າລາວຊິສັ່ງຕຳບໍ? ໂຈ້ກໍມານຳ ໂຈ້ກໍມານຳເນາະ. ເອົາ ອະນຸຍາດປະທັບ ອັນນີ້ເປັນປັບໃໝແມ່ນບໍ່ນີ້? ເຈົ້າ ເຈົ້າ ຂໍອະນຸຍາດປະທັບທ່ານອະດີດທ່ານເຈົ້າ ຄັກແທ້ຄັກວ່າ ມາຫຼິ້ນບຸນ ມາຫຼິ້ນບຸນຮອບທີສາມແລ້ວ. ຄັນພໍ່ບໍ່ຂາຍເຄື່ອງບໍ່ໄດ້ມາຫຼາຍປານນີ້. ຄັນພໍ່ບໍ່ຂາຍເຄື່ອງໄດ້ມາແຕ່ເທື່ອດຽວ. ຄືທາງທ່ານສັງຄົມ ອະລິຍະ ພ້ອມດ້ວຍພັນລະຍາສາວກ່ອນໃຫ້ກຽດ ແລະ ກໍທີ່ສຳຄັນອີກໜຶ່ງພາກສ່ວນ ກຸກກິກກໍມາ ສາວປີກໍມາບາດນີ້. ກໍຄືທາງບໍລິສັດເອັມຊີລາວ ທາງຊື້ຢາງພາລາທຸກ 24 ຊົ່ວໂມງ ກໍວ່າແມ່ນຄວາມເຈັບຄວາມໃຈເພິ່ນເອົາໄດ້. ເປັນພໍ່ຄ້າປີ້ງ ມື້ນີ້ປີ້ງໄດ້ຂາຍດີທຸກຄົນ. ເບິ່ງທຸກຄົນ ເຂົາເຈົ້າມາວົງດົນຕີ ແລ້ວເຮົາໄດ້ຜົນພອຍໄດ້ນຳເຂົາ. ລູກຄ້າກໍເຂົ້າຮ້ານເຮົາ ຄົນໃດລູກຄ້າປະຈຳ. ສົດອະ ສຽບອາອີກ. ປີ້ງເພີ່ມເນາະ ຕອນນີ້ຈະສັ່ງດີ. ມາລະ ຍ້າຍມາຈາກບ້ານນອກແມ່ນບໍ່? ໄປຢູ່ໃສ ພວກກໍໄປຢູ່ວັດ ຫຼວງພໍ່ຂໍລາ ແມ່ຊີກໍໄວ້ໃຈ. ທຸກຄົນ ມາລີຢູ່ທາງຫຼັງພຸ້ນນະ ແຂກຍັງເຕັມ. ຫັ້ນແຫຼະ ມື້ອື່ນຊິມາແຕ່ເຊົ້າ 5 ໂມງ 5 ໂມງແມ່ນໄອ້ມາຮອດນີ້ລະ ມື້ອື່ນນະ. ທຳເງິນ ໂອ້ ພໍມີແຮງເນາະ. ປາ ຖ້ວຍສ່ຳຫັ້ນນັ້ນ ມັນຊິໄປພໍ. ເອີ ເອົາໂລດ ເອົາໂລດ. ມີນະ ກ້ອງຄືມົວແທ້ວະ. ໂອ້ ມັນເປັນອັນນັ້ນ ເຂົາຕິດກັນນະ ກັນເຊື່ອງນະ ມັນຕັດຕິດ. ເອົາ ຕິດກັນ ມົວໂພດເວີຍ. ປາໂທ້ ມື້ນີ້ພໍຍິ້ມໄດ້ຢູ່ເດີ ມື້ນີ້ນີ້. ມາລີ ມາລີນັບຢູ່ທາງຫຼັງພຸ້ນກໍໄດ້ ທາງໜ້າກໍບໍ່ຢາກນັບເດ້. ປາ ເຈ້ຍເງິນມາ. ເຈົ້າບໍ່ມີວ່າເງິນ ຢູ່ບັນຊີ ມານັບບັນຊີດູ. ເງິນເອົາໄວ້ໂທດເມື່ອວານນີ້ 988. ພໍມີແຮງເນາະ ມື້ນີ້ຍິ້ມໄດ້ ມື້ນີ້. ມື້ວານນີ້ນະ ໂອ້ຍ ມື້ນີ້ຍິ້ມ. ບັດເອົາ ບັດເອົາໄປມ້ຽນຊະ ມັນບໍ່ໄດ້ຂາຍລະ. ບໍ່ຕິກ ບັດເຕີມເງິນໄປມ້ຽນ ມັນບໍ່ໄດ້ຂາຍບໍ? ຂາຍຫວາ? ຮະ? ໜາວຢູ່ ໂພດ ໂພດ ກ້ອງມີນານີ້. ໜ້າຕັ້ງຕິດກັນເຊືອກ ແລ້ວຕັ້ງເປັນຈັ່ງຊີ້ ຕັ້ງເປັນ ມັນເປັນນຳກອງ ເປັນນຳກັນເຊືອກ ມັນຕິດກັນເຊືອກຢູ່ນີ້ນະ. ວ່າ ອັນ 56 ນ້ອຍ. ອໍ ທາງເລຂາຕິດພາລະກິດ ແລະກະທາງສົມພັດຕິດພາລະກິດພິເສດ. ອັນນີ້ແມ່ຄ້າຊິຕໍ່ຂຶ້ນ ພໍ່ຄ້າຕໍ່ລົງ. ບຸນຂອບເດີ ທາງບຸນຂອບ. ຜູ້ຄຳ ເອົາຈານໄຂ່ລູກເຂົ້າມາ ເອົາຈານໄຂ່ລູກເຂົ້າມາ. ເອີ ເຮົາຊິເອົາພິເສດ. ມີສຽງມາເຮົາມັນດັງແທ້. ຫັ້ນລະ ຫັ້ນລະ. ແມ່ມີນາ ຖ້າເຮົາຕິດກັນເຊືອກຄືຂອງເຈົ້າ ໂທລະສັບເຮົາກໍຊິບໍ່ເຫັນຫຍັງເລີຍ. ແນ່ ຕັບທີໜຶ່ງ ວາງຂ້າງໜ້າຕົວະ ມາ ມານີ້ຊະນະ ມືນີ້ສະອາດສຸດລະ. ສາທຸ ກໍຄືເວີຍ. ລະວັງມັນເຮ່ຍລົງນີ້ເດີ. ພິລຶກບໍ່ກິງເນາະ ເອີ ເປັນຕາລວຍເນາະ. ຍັງເຫຼືອ ແໝ ວ່າລະ ລະວັງຕົກນີ້ວ່າ ຫາກກໍເວົ້າເດີ. ມ້ຽນໄກ່ກັບໝູດີໆເດີ ຢ່າໃຫ້ບູດເດີ. ຍັງເຫຼືອແນວກິນຫັ້ນນະ ຍັງເຫຼືອເງິນໂຕນີ້ເດ້ນີ້ ເຫຼືອເງິນໂຕນີ້ເດ້ນີ້ ຍັງບໍ່ໄດ້ນັບເດ້. ເອົາເດີລະ. ໂອ້ ແມ່ຈັນວ່າຄ່າໄຂ່ກັບຄ່າປີ້ງບໍ່ຕ້ອງທອນວ່າຊັ້ນ ຢາກບອກວ່າມັນບໍ່ພໍ. ໂອ້ຍ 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 ຫາແລ້ວ ຫາແລ້ວ. ນັບໄປມິ ນັບຈົນມືແລ້ວດຽວນີ້ເນາະ. ເອີ ດີກ່ອນ. ມື້ນີ້ນີ້ຜູ້ໃດກໍຄືວ່າຍິ້ມໄດ້ເນາະ ໜ້າຊື່ນຕາບານ. ອູຄຳແຮງບໍ່ຢາກນອນເລີຍມື້ນີ້. ປົກກະຕິຈົ່ມເປັນ 10 ເທື່ອແລ້ວວ່າຢາກຫຼັບ. ມື້ນີ້ບໍ່ຈົ່ມຈັກບາດ. ເພງເຂົາເຈົ້າກໍເປັນຕາເຕັ້ນຢູ່ກໍເນາະ. ເອີ ໄປເຕັ້ນໄໝ. ສຽງດີຫັ້ນໃດ ແຕ່ວ່າສຽງຄົນຮ້ອງມັນບໍ່ຄ່ອຍ. ຄືຊິໄດ້ຫຼາຍແຕ່ວ່າ ມື້ນີ້ແຂກເຂົ້າດີດີທຸກຄົນເອີຍ ກໍເລີຍວ່າພໍໄດ້ເງິນແດ່ເນາະທຸກຄົນເນາະ. ຕອນນີ້ນີ້ກໍພາກັນມານັບເງິນກ່ອນຊິກັບ ເພາະວ່າໂຕຊິກັບໄປພັກຜ່ອນກັບອູຄຳ ມື້ອື່ນຊິມາແຕ່ເຊົ້າໆອີກເນາະ. ແຕ່ວ່າທີ່ໄດ້ມານີ້ຄືຄ່າເຄື່ອງຍັງບໍ່ພໍອີກເດ້ນີ້. ພີ້ ພີ້ ເບິ່ງມືພີ້. ເອົາເບິດແລ້ວເຮີ້ຍ ບໍ່ວ່າ ຢູ່ບັນຊີມີເທົ່າໃດ? 7 ລ້ານ. ເດ້ ນີ້ເດ້ ໃບນີ້ເດ້. ນັ້ນ ວ່າລະນະ ສາມນີ້ນະ ສາມນີ້ນະ ເອົາອອກຈາກນີ້ດູ. ເອີ ຈົບລະ. 7 ລ້ານແລ້ວທຸກຄົນ ມື້ນີ້ພໍຍິ້ມໄດ້ເນາະ ໄດ້ໝື່ນເຈັດ ເຈັດ ບໍ່ຮອດ 10 ດອກ ໜ້າຈະໄດ້ໝື່ນກວ່າບາດທຸກຄົນມື້ນີ້. ວ່າ ຖ້າເບິ່ງບັນຊີນີ້ຕອນນີ້ນີ້ ຖ້າເບິ່ງບັນຊີນີ້ອາດຈະ ຄັນໄດ້ເລກຮອດ 10 ຊິແຕກບໍ່ມື້ນີ້? ຍັງເຫຼືອຈັກມື້ນີ້? ຍັງເຫຼືອສາມມື້. ເບິ່ງເອົາ ຍັງສາມມື້. ອັນໃດກໍຄືວ່າພໍໂອເຄເນາະທຸກຄົນເນາະ ພໍໄດ້ເງິນໄດ້ຄຳ. ອັນນີ້ 2.6 ລ້ານ ອັນນີ້ນີ້ 7 ລ້ານລະນີ້ ເຈັດ ແປດ ເກົ້າ ເຈັດ 10 ລ້ານ ພຸ້ນນະ ພຸ້ນນະ ເອົາ ຈັບ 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 ໜ້າປົກດຽວກັນບໍ່ຈັກ. ຍັງເຫຼືອໂຕນີ້ອີກເດ້ ເກັບເງິນໂຕນີ້ກ່ອນກໍບໍ່ໄດ້ຫວາ? ຢ່າວ່າເຂົາຈົດປິດໄປຢູ່ໂຕນັ້ນນະ ມື້ນີ້ອອກຕະຫຼາດກໍຊິໝົດປະມານ 4-5 ແສນນີ້ແຫຼະ. ເອີ ເອົາເງິນອອກຕະຫຼາດໄປ ເອົາເງິນໂອນເດ້ອອກຕະຫຼາດນະ. ເອີ ເອົາເງິນໂອນກໍໄດ້. ໂອ້ ມີແຮງຢູ່ມື້ນີ້. ມື້ນີ້ນີ້ເຮົາພາກັນຊ່ວຍກັນດີໆລະ ຕອນຊ່ວຍນີ້ເລີຍໄດ້ແຂກດີ. ຄົນເຂົ້າຄົນອອກລະເຮົາພະຍາຍາມມ້ຽນ ພະຍາຍາມເກັບໄວໆ ມັນເລີຍໄດ້ແຂກໄວ. ຕົກລົງຖືກເທົ່າໃດ? ລວມທັງໝົດເບິ່ງ ດີໆເບິ່ງ. ມ້ຽນໝູ ມ້ຽນໄກ່ດີເດີ. 10 ລ້ານ 1 ແສນ. ຫ້ວຍ 10 ລ້ານ 1 ແສນ ຍັງຢູ່ໂຕຫັ້ນປະມານ 4-5 ແສນນັ້ນ. ແມ່ນບໍ່ມີນາ? ຢູ່ໂຕອັນຮອດບໍ່ 4-5 ແສນ? ນັ້ນ ເພິ່ນດາ ຄືວ່າຍິ້ມດີແທ້ມື້ນີ້. ມັນດາ ທ້ອງໂຍະອີກ. ມື້ອື່ນ 15 ມື້ອື່ນ ເອີ ແມ່ນແຫຼະ. ກັບທຸກຄົນ ມື້ນີ້ກັບໄປພັກຜ່ອນ. ໄດ້ຢູ່ບໍ່ເຮີ້ຍ? ໄດ້ຢູ່ບໍ່? ໄດ້ຢູ່ບໍ່? ໄປແລ້ວເດີ ປິດຮ້ານເດີ. ທຸກຄົນ ຕອນນີ້ນີ້ 10 ໂມງກາງ 10 ໂມງເຄິ່ງແລ້ວທຸກຄົນ. ຊຸດຍັງຢູ່ມື້ເຊົ້າ ຍັງບໍ່ໄດ້ອາບນ້ຳ. ໂຕຫາກໍອາບນ້ຳ ບໍ່ໄດ້ຖູຂ້ຽວຈັກບາດເລີຍ. ອາບນ້ຳແລ້ວ ໜາວເດ້ ແຕ່ວ່າກໍໄດ້ອາບ. ອັນພໍດີໂຕ້ຍອອກໄປ ທີແລກອັນຄິດວ່າໂຕ້ຍຊິເມືອກ່ອນລະ ບາດນັ້ນລະຈັ່ງຊິເອົາໂຕ້ຍມາຮັບ ລະຊິໄປພັກຜ່ອນຊີ້ນະ ເພາະວ່າຕື່ນແຕ່ 4 ໂມງນະ. ພໍດີໂຕ້ຍອອກເມືອປຶບ ລູກຄ້າເຂົ້າປຶບໆໆໆໆ ຄືວ່າຕາເປັນຊື່ນໆນະເຈົ້າເນາະ ຄືບໍ່ຢາກຫຼັບເນຍ. ບໍ່ໄດ້ເງິນ ບໍ່ໄດ້ເງິນຊິຕາຍ. ເວລາ ບໍ່ໄຫວແລ້ວ ບໍ່ໄຫວແລ້ວ ບໍ່ໄດ້ແລ້ວ ແທ້ໆ ປີໜ້າບໍ່ເຮັດລະ. ປີໜ້າເຮັດອີກຢູ່ຫວາ? ບໍ່ເຮັດດອກ. ແຕ່ຂ້ອຍວ່າມັນກໍໄດ້ປະສົບການເດ້ປີນີ້. ຄັນປີໜ້າເຮັດນີ້ ຂ້ອຍວ່າ ຂ້ອຍວ່າຄັນປີໜ້າເຮັດນີ້ ເຮົາຕ້ອງເລືອກສະຖານທີ່ດີໆ. ບໍ່ເອົາແລ້ວ ຂ້ອຍມອງ ຈົບແລ້ວຕ້ອງເລືອກເລີຍ ຈົບແລ້ວຕ້ອງຖາມລາວເລີຍວ່າປີໜ້ານີ້ ຂ້ອຍຢາກໄດ້ບ່ອນນີ້ວ່າຊີ້ ຈຳເງິນມັນເລີຍ. ເຫັນແມ່ແອນນັ້ນວ່າຕະຫຼອດນະ ແລ້ວມັນກໍໄດ້ເພີ່ມເບິ່ງ ເກາະ ເກາະ ມັນໄດ້ຫຼາຍໂຕ. ດີແທ້ ລູກວ່ານະ ເອົາບ່ອນອ້າຍປິ່ນໄກ່ຫັ້ນກໍໄດ້ຄືກັນ ເຮົາອອກທາງຂ້າງຫັ້ນກໍໄດ້ ເອົາ ໂອ້ຍ ມັນທາງສຸດອັນນັ້ນນະ. ຮະ? ເອົາບ່ອນໃດກໍໄດ້ທີ່ວ່າບໍ່ຕ້ອງຕິດຂ້າງ ຕິດຊ້າຍ ຕິດຂວານະ ເຮົາຈຶ່ງສາມາດເຮັດອັນຕໍ່ເທີບອອກໄປທາງຂ້າງໄດ້ຫັ້ນນະ. ເຊົ່າເຕັນໜຶ່ງປານໄດ້ສອງເຕັນ. ແມ່ວ່າມັນບໍ່ກ່ຽວກັບໝ່ອງອັນ ອັນກໍອັນແມ່ນ ແລ້ວໝ່ອງທີ່ໄດ້ຂາຍດີ ມັນບໍ່ກ່ຽວກັບໝ່ອງນັ້ນໝ່ອງນີ້. ຫຼືວ່າກ່ຽວກັບໂຕະຕັ່ງຫຼາຍເດ້ ກັບອັນນ່າ ກັບເຂົາເປັນແບບແມ່ຄ້າປະຈຳ. ໂອ້ ກັບແບບວ່າຕັ້ງຮ້ານໃຫ້ໜ້າເບິ່ງ. ແມ່ນ. ຄືມື້ວານຮ້ານເຮົາບໍ່ໜ້າເບິ່ງ. ແມ່ນ. ຂ້ອຍດຶງອອກມາທາງໜ້າອີກ. ເອີ ດຶງອອກມາທາງໜ້າ ແລ້ວຈື່ລູກຊີ້ນຫຼາຍໆ ມື້ນີ້ນະ ຈື່ລູກຊີ້ນ ຈື່ເດີ ກອງສົດຈົນພຸ້ນ ເດັກນ້ອຍຜູ້ໃດກໍຍ່າງມາ ເດັກນ້ອຍຜູ້ໃດກໍຍ່າງມາ. ແຕ່ລະເທື່ອເຮົາອັນຢ້ານແຕ່ເຄື່ອງມັນຊິບໍ່ໄດ້ຂາຍ ແລ້ວເຮົາລະບໍ່ເຮັດຫຍັງ. ເຈົ້າເຫັນບໍ່ ຮ້ານອັນແມ່ອັນເອື້ອຍຜູ້ເວົ້າເກັ່ງໆ ຂ້າງໆເຮົາຫັ້ນນະ ມື້ນີ້ຍັງບໍ່ສູ້ເຮົາເດ້. ມື້ນີ້ບໍ່ສູ້ເຮົາ ມື້ວານເຮົາບໍ່ສູ້ລາວ ມື້ວານນີ້ ມື້ວານນີ້ບໍ່ສູ້ລາວ ບໍ່ມີແຂກຈັກໜ້ອຍນະ ຄົນເຂົ້າຮ້ານລາວຫັ້ນນະ ກິນເມືອ ກິນເມືອ ເຮົາບໍ່ໄດ້ຈັກໂຕະນະ ຕອນແລງນະ ໂຕະໜຶ່ງກໍບໍ່ໄດ້ແໝ່ ວ່າແທ້ເນາະ ຕຸ້ຍເນາະ. ແມ່ນ. ອ່ະ ສູ້ຊົນ ອູຄຳກຽມເຮັດນ້ຳເຂົ້າປຸ້ນມື້ອື່ນທຸກຄົນ ກຽມໄວ້ ກຽມໄວ້ ແລ້ວຕື່ນແຕ່ເດິກໆມາເຮັດ. ໄອ້ທອນມາຖາມມັນເຂົ້າປຸ້ນສາມມື້ແລ້ວບໍ່ໄດ້ກິນຈັກມື້. ໄອ້ທອນໃສ? ໄອ້ທອນໝູ່ໄອ້ນີ້ເຫັນບໍ່? ເອີ ມັກແຂ່ງນ້ຳເຂົ້າປຸ້ນຫັ້ນນະ. ລາວເວົ້າຕະຫຼອດເດ້ວ່າຊິມາກິນ ຊິມາກິນ ມື້ວານນີ້ຈຶ່ງກະເຈີລາວ. ອັນນັ້ນແຫຼະ ໂອ້ ແມ່ໄອ້ທອນໄດ້ເຮັດນ້ຳເຂົ້າປຸ້ນ ມື້ໜ້າຊິເອົາໄປເຮືອນລາວກ່ອນ. ໄວ້ເຈີກັນຄລິບໜ້າເດີທຸກຄົນເດີ. ເອົາ ລາວຢູ່ໃສ? ເອົາ ກໍເຮືອນລາວ. ໂອ້ ໄປໃຫ້ຢູ່ເຮືອນເລີຍນະ. ລາວກໍຢາກໄປກິນຢູ່ບຸນບໍ່? ບໍ່ ໝູ່ໄອ້ນີ້ຫັ້ນດີບໍ່? ນີ້ ແຕ່ກີ້ເຂົາຍັງນ້ອຍກັບພວກນີ້ລະ ກິນລະລາຍດ້ວຍຫັ້ນເດ້. ລຸກໄປນຳພໍ່ສົດ ລົມກັນ ລົມກັນຢູ່ບໍ່ຢູ່ລະ ພາກັນນັ່ງກິນເບຍເນາະ ໄປນຳພໍ່ສົດມື້ນັ້ນນະ. ຢູ່ບໍ່ຢູ່ລະ ລາວສັ່ງປີ້ງໃຫ້ຊຸດໜຶ່ງ ນັ່ງກິນຢູ່ຫັ້ນ. ເອົ້າ ລູກວ່າບໍ່ຮູ້ຈັກກັນຢູ່ບໍ່ຢູ່ລະ ມາຊື້ປີ້ງໃຫ້ກັນກິນ. ຮູ້ ລາວວ່າລູກເປັນອັນນ່າ ນ້ອງເຂີຍ ນ້ອງເຂີຍລາວວ່າ. ເອີ ນ້ອງເຂີຍເລີຍວ່າ. ອ່ະ ທຸກຄົນ ເອົາໄວ້ເຈີກັນຄລິບໜ້າທຸກຄົນເດີ ສູ້ຊີວິດຕໍ່ໄປ. ອີກ ເຫຼືອເວລາອີກ 4 ມື້. 21 ແມ່ນບໍ່? ອຸ້ຍ 22 23 ອຸ້ຍ ເຫຼືອເວລາ 3 ມື້. 3 ມື້. ຕາຍ ສູ້ຊົນ ມື້ອື່ນນີ້ ສູ້ຊົນ ມື້ອື່ນນີ້ງົວ ຊົນງົວ 15 ຄູ່ ເຂົາຊິຢູ່ຫັ້ນດົນອີກມື້ອື່ນນີ້. ເຮັດໂລດ ຢູ່ດົນໆໂລດ ຢູ່ຫິວເຂົ້າ ຫິວເຂົ້າລະມາ. ມື້ເຊົ້ານີ້ເຮົາຕື່ນໄປເນາະ 4 ໂມງກໍໄດ້. ໂອ້ ບໍ່ທັນໂຕຍ 4 ໂມງຊິມີອັນເດີ ເຮົາເຮັດ ຢ້ານແຕ່ອູ້ຊິເມື່ອຍຫິງ. ໂອ້ຍ ບໍ່ເມື່ອຍ ນີ້ຈັກໂມງນີ້? ອັນນີ້ນອນ 11 ໂມງຍັງນອນໄດ້ ອັນນັ້ນນອນ 1 ໂມງຕື່ນ ຫັ້ນແຫຼະ ມັນຊິສະສົມເດ້ອູ້. ຈະຮີບເຮັດ ຮີບເຮັດແລ້ວຮີບພັກຜ່ອນ. ຮີບເຮັດອາບນ້ຳຊິນອນ. ອັນໜຶ່ງລະ ອັນລູກເອົາເດິກລະມາເຮັດຫັ້ນ ອັນບໍ່ຟ້າວບໍ່ເມື່ອຍ ສານໃຫ້ແມ່ເດ້. ຄັນລຸກຊ່ວຍເລີຍ ເຮັດຟ້າວລະເມື່ອຍແຮງແມ່ ໃຈຮ້ອນຫົນເນາະ. ມັນບອກວ່າໂຕ້ມັນຄືເມື່ອຍຊັ້ນ ມັນກໍຄືວ່ານອນຕະຫຼອດເລີຍ. ໂອໂຕ້ມັນຄືເມື່ອຍ ມັນເຮັດໄດ້ບໍ່ໂອໂຕ້ນີ້ ໄປຫຼິ້ນບຸນ ແຈ້ງມາແລ້ວ ລະເວົ້າໄດ້ເວົ້ານີ້ລະຮ້ອນຫົນແລ້ວບັດນີ້. ໂອໂຕ້ໄປຫຼິ້ນບຸນ ມັນເປັນແນວໃດ ໂອໂຕ້ໄປຫຼິ້ນບຸນ? ເອົາລະ ໄວ້ເຈີກັນຄລິບໜ້າທຸກຄົນ ຫຼາຍເທື່ອແລ້ວເນາະ ໄປນອນລະທຸກຄົນ ໂຕຊິໄປພັກຜ່ອນລະ. ໂຕຜີຮ້ອງວ່າຊັ້ນ. ໂອ້ ໄປເຈີອັນບອດໂຕຜີຮ້ອງ ໂຕ ໂຕຜີຮ້ອງ ຕາບໍ່ມີແດງລຸກຂຶ້ນມາເບິ່ງ ໄດ້ຍິນສຽງຫັ້ນນະ ໝາຫອນຫັ້ນນະ. ຜີອາຈານກໍບໍ່ຢ້ານ.